ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ດຽວນີ້ກຳລັງຂີ່ລົດເນາະ ໄປຮັບອາຈານໄຊມາຈາກ USA ເນາະ. ດຽວນີ້ກໍກຳລັງເດີນທາງໄປ ໄປຮອດແຖວສາລະຄຳ ແຖວໜອງແຮວແຫຼະ. ຜູ້ໃດຮູ້ຈັກທາງໂຕນີ້ເນາະ ເດ້ ພໍ່ແມ່ພີ່ນ້ອງເຮົາ. ດຽວນີ້ເຮົາກໍມາຮອດທາງແຄມຂອງແລ້ວ ພໍ່ແມ່ພີ່ນ້ອງ ຮອດທາງແຄມຂອງແລ້ວ ແຖວແຄມຂອງດອນຈັນພາເລດເນາະ. ເສັ້ນທາງໂຕນີ້ເນາະ ເຮົາບອກເລີຍວ່າຜູ້ໃດເຄີຍໄປເຄີຍມາ ເຮົາຊິຮູ້ເນາະ ເສັ້ນທາງໂຕນີ້. ເດ້ ເຮົາກໍຂີ່ລົດມາຮອດນີ້ ເອົາ ຈັກ ມາ ດຽວນີ້ເຮົາກໍຮອດສະໜາມບິນວັດໄຕແລ້ວ ເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເຮົາ. ແຕ່ວ່າເຮົາຊິໄປລໍຖ້າຢູ່ທາງໃນ ມາເບິ່ງວ່າ ໂອ້ ລົດຫຼາຍກະດອກກະເດຍພຸ້ນນະ ລົດອອກເຕັມເລີຍ ຍາວຍຽດນີ້. ມາ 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 ຕາມມາ ພໍ່ແມ່ພີ່ນ້ອງ FC ທັງຫຼາຍ ເດ້ ໄປສະໜາມບິນສາກົນວັດໄຕ. ມາ ເຮົາກໍລ້ຽວຂວາມາທາງນີ້ແລ້ວ ມາ ເດ້ ເຮົາຮອດທາງໂຄ້ງນີ້ ເອົາ ຫຼາຍໆຄົນກໍຊິຮູ້ເນາະ ຜູ້ເຄີຍໄປເຄີຍມາເນາະ ເສັ້ນທາງໂຕນີ້. ໂຕນີ້ເຮົາກໍມາຮອດດ່ານແລ້ວ ບໍ່ແມ່ນດ່ານສະໜາມບິນວັດໄຕເນາະ ແຕ່ວ່າເຮົາຊິຫາບ່ອນຈອດລົດພຸ້ນ ທາງໜ້າພຸ້ນ ທາງເຂົ້າພຸ້ນ ພຸ້ນ. ໂຊເຟີເຮົາກໍລອຍຫຼາຍເດ້ ຄົນບັກຫຼາຍໆ ຄົນກຳລັງໄປຕ້ອນຮັບພໍ່ແມ່ພີ່ນ້ອງເນາະ ເພິ່ນມາຈາກຕ່າງປະເທດເດ້. ໂອ້ ໝໍນີ້ກໍຍ່າງຜ່ານໜ້າກ້ອງເສີຍ. ເອົາ ພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈ ລົງຄລິບຕໍ່ໄປເດີ. ເຮົາ